ໂຈນເງິນນະທຸກຄົນເອີຍ. ຄ່າຝາກກໍປະມານ 100,000 100,000 ກີບເນາະ. ກາບສະບາຍດີ FC ໝົດທຸກຜູ້ທຸກຄົນເນາະ. ກະຊິມາພາເບິ່ງ ຍັງເຫຼືອໂຕໜຶ່ງນົກນະ ນົກອັນຫຼານມາເອົາມື້ນັ້ນນະ. ເຮົາລົງຄລິບມື້ນັ້ນ ເຮົາໄປຕໍ່ຢູ່ຫຼັງບ້ານຫັ້ນເນາະ ສວນຫຼັງບ້ານຫັ້ນ ມາສາມໂຕ ແລ້ວກະອ້າຍໂທມາເນາະ ວ່ານົກຢູ່ຫວ່າງເຮືອນລາວຢູ່ນະ ມາເປັນຝູງເລີຍ 10 ປາຍໂຕ. ລາວແລະບອກລູກລາວມາເອົາ ເຮົາກະເອົານົກຕໍ່ໃຫ້ໄປໄດ້ສາມມື້ນີ້ແຫຼະທຸກຄົນ. ຍັງບໍ່ທັນເອົາມາສົ່ງເນາະ ເຮົາກໍບໍ່ໄດ້ໄປຕໍ່ຢູ່ຫຼັງບ້ານ. ຄັນເອົາມາສົ່ງພຸ້ນແຫຼະ ຈຶ່ງໄປເກາະ ເພາະວ່າມື້ນີ້ອາກາດດີເລີຍທຸກຄົນ ສາມສີ່ມື້ອາກາດດີນະ. ກໍຍັງແຕ່ໂຕນັ້ນແຫຼະ ນົກຕໍ່ໂຕເກົ່າເຮົາແຫຼະ ນົກກະບໍ່ງາມເນາະ ຫາງຫັກ ຂົນປີກເງີງຢູ່. ມື້ນັ້ນກໍມານົກ ແຕ່ວ່າເຮົາບໍ່ໄດ້ເກາະນົກ ແລະ ບໍ່ໄດ້ສັງເກດເບິ່ງມື້ນີ້ ມັນໜ້າຈະມາແຫຼະ. ມື້ນັ້ນມັນໄດ້ມານະ ແບບມື້ແດດໆ ອາກາດດີແຫຼະ ມັນຂຶ້ນມາຈາກທາງຫ້ວຍນ້ຳຫັ້ນນົກ. ມື້ນີ້ກໍໜ້າຈະມາ ແຕ່ເຮົາບໍ່ໄດ້ຕໍ່ ເຮົາບໍ່ໄດ້ສັງເກດເບິ່ງເລີຍເນາະນົກ. ກໍຖ້າເບິ່ງມື້ອື່ນບໍ ມື້ອື່ນມື້ຮືເນາະ ລາວຊິເອົາມາສົ່ງບໍ່ນົກຕໍ່ອ້າຍເຮົາ ໃຫ້ຫຼານເອົາມາສົ່ງບໍ ຫຼືແນວໃດ ຫຼືວ່າລາວຍັງຕໍ່ອີກເນາະ. ມື້ວານນີ້ຫຼານມາຖາມວ່າຖືກບໍ່ ວ່າຖືກ ຖືກສອງໂຕ ຖືກເລີຍຫຼຸດ. ຕາມເຮົາຕໍ່ຖືກແລ້ວບໍ່ຫຼຸດນະ ຢ້ານເບື້ອງຖືກຫັ້ນມັນບໍ່ລົງແຈບເນາະ ເບື້ອງລໍຊໍອ່ອນນະ ສະປິງອ່ອນ ມັນເລີຍບໍ່ນັ້ນເນາະ. ຊິພາເບິ່ງນົກຄືເກົ່າທຸກຄົນ. ເຮົາເອົາໝາກອັນນັ້ນໃຫ້ມັນກິນເນາະ ໄປເບິ່ງນຳກັນ. ມາທຸກຄົນ ມາພາເບິ່ງນົກ ເຮົາເອົາໝາກອັນນັ້ນໃຫ້ມັນກິນນີ້ ໝາກຜັກຕຳລຶງສຸກເປັນເຄືອເລີຍທຸກຄົນ. ມັນສຸກຍາວເລີຍນະ ຍັງແຕ່ໝາກນີ້ຂຽວ. ນີ້ ເຈາະກິນເລີຍ ເຈາະກິນລະບໍ່ນີ້ ເຈາະກິນໝາກໃຫຍ່ລະນະ. ທາງນີ້ກໍສາມໝາກ ທັງໝົດຫົກໝາກນະ ຍັງບໍ່ສຸກແຕ່ໝາກດຽວ. ໂອ້ ມົດແດງມາ ມົດແດງມາທຸກຄົນ ມົດແດງມາເລີຍ. ບິນບໍ່ໄດ້ແລ້ວທຸກຄົນ ເຮົາເບິ່ງສັງເກດມັນແຫຼະ ມີແຕ່ດ່ອງໄປດ່ອງມາແຫຼະ ກັບຮ້ອງ ຮ້ອງເບິ້ນໂຕນີ້ນະ ຮ້ອງເບິ້ນ ແຕ່ວ່າສຽງເບົາ ຮ້ອງບໍ່ແຮງປານໃດ ຮ້ອງປິດປ້ຽວປິດປ້ຽວຫັ້ນນະ ແບບເບິ້ນສອງເບິ້ນສອງ ແຕ່ວ່າເບິ້ນມັນເບິ້ນສຽງເບົາເນາະ ມັນບໍ່ໄດ້ອັນ ຍ້າຍກ່ອນ ຢູ່ຫັ້ນມີມົດແດງ ມັນບໍ່ໄດ້ແບບຮ້ອງແຮງເຮັງເນາະໂຕນີ້ນະ. ຕາມເຮົາຟັງແຕ່ລະມື້ນະ ຄືວ່າຕອນເຮົາເອົາໄປຕໍ່ຫັ້ນຮ້ອງແຮງກວ່ານີ້ ເປັນນົກຕໍ່ນະ. ເບິ່ງທາງນີ້ ມັນອັນນັ້ນກ່ອນ ກໍວ່າຊິອັນນັ້ນຢູ່ ກໍໃຜຢາກໄດ້ກໍໃຫ້ຟຣີຫັ້ນແຫຼະ ກໍບໍ່ໄດ້ວ່າເອົາເງິນເອົານັ້ນເນາະ. ແຕ່ວ່າຄັນຢູ່ຝັ່ງໄທ ເຮົາສົ່ງຝາກໃຫ້ບໍ່ໄດ້ເນາະ. ຄັນຢູ່ຝັ່ງລາວນີ້ ຢາກເອົາເລີຍມາເອົາເລີຍເນາະ. ຄັນຢູ່ແຖວໄກເຮົານີ້ນະ ບາງເທື່ອ FC ເຮົາຢູ່ແຖວວັງເຮົາຢູ່ກໍມີນະ ຄັນຢາກໄດ້ເລີຍມາເອົາໂລດໂຕນີ້ ໃຫ້ຟຣີ. ແຕ່ວ່າມັນຮ້ອງກໍຮ້ອງເບິ້ນເນາະ ເຄີຍໄປຕໍ່ໄດ້ສອງແຕ້ມ ແຕ່ຫາງມັນຫັກຊ່ວງນະ. ແຕ່ເອົາມາໄວ້ໃນກົງມັນເລີຍ ປົງລະຫັກ ປົງລະຫັກ ເປັນແບບນີ້ຕະຫຼອດເລີຍບັດນີ້. ໂຕໃຫຍ່ຢູ່ ນົກໂຕໃຫຍ່ ໂຕງາມຢູ່ ໂຕໃຫຍ່ໂຕງາມຢູ່ເນາະ. ຈັກຊິໄປເກາະບ່ອນໃດ ເກາະບ່ອນນີ້ກໍຈັກໜ້ອຍງານ້ອຍໆ ຈັກໜ້ອຍເດັກນ້ອຍມາ ເຂົາຊິມາກວນນົກນີ້. ເກາະຢູ່ໜ້າຮ້ານພັດຮ້ອນແດດ. ຊິໄປເກາະແຈທາງພີ້ທຸກຄົນ ແຈຮ້ານທາງພີ້ ແຈທາງໜ້າຮ້ານເບື້ອງພີ້ຮ້ອນແດດ ເບິ່ງເນາະ ແດດອອກ. ເສຍດາຍແຕ່ນົກພຸ້ນແຫຼະ ອ້າຍເອົາໄປ. ຄັນບໍ່ໄປກະ ເ ຮົາກໍຊິໄປເກາະທາງຫຼັງບ້ານແລ້ວຕໍ່ເບິ່ງອີກເນາະ. ມື້ນັ້ນບິນໄປມັນບໍ່ທັນກັບມານະ ບິນໄປທາງພຸ້ນ ໄປທາງເຮືອນທີມງານລົງໄປພຸ້ນ ມັນມີດົງເດ້ ຫ້ວຍນ້ຳມັນໄປທາງພຸ້ນ ມັນມີປ່າດົງ ມີອັນນັ້ນເນາະ ມັນເລີຍໄປ. ມີປ່າດົງ ມັນໄປຊອກກິນນະ ຍາມນີ້. ອັນນີ້ກະ ມື້ນີ້ເຮົາເຮັດເຄືອມັນຂາດ ໝາກຜັກຕຳລຶງນີ້ ເຮົາແມ່ນເອົາມື້ນັ້ນ ເອົາໝາກສຸກມາໃຫ້ມັນກິນ ແລະເຄືອຂາດ ເຄືອຂາດແຫຼະ ເຮົາປະໄວ້ຢູ່ປາຍໄມ້ ມັນເລີຍສຸກ. ມື້ນີ້ເຮົາເລີຍແມ່ນດຶງລົງມາທັງເຄືອເລີຍ ແລ້ວເອົາມາໃຫ້ມັນກິນເນາະ. ເສຍດາຍນົກຕໍ່ບໍ່ຢູ່ນຳ ແທ້ເອົາໃຫ້ນົກຕໍ່ກິນເນາະ ບຳລຸງນົກຕໍ່ນີ້. ຊອກມັນເກາະໃໝ່ກ່ອນເນາະ ເກາະເທິງນີ້ບໍ? ເປີດແນວນີ້ກໍໄດ້ ນົກໂຕນີ້ມັນບໍ່ອອກທຸກຄົນເລີຍ ອອກກໍບິນບໍ່ໄປ ເບິ່ງນະ. ປີກເບື້ອງນີ້ແຫຼະທຸກຄົນ ປີກເບື້ອງຂວາເນາະ ແຕ່ກົງເລັບແມວ. ໄຂ່ ເອົາໄຂ່ໄວ້ເລີຍ. ເອິກໃຫຍ່ດີເນາະ ເອິກອັນກວ້າງດີໂຕນີ້. ໄປເກາະຢູ່ທາງໜ້າບ້ານເອົາທຸກຄົນເລີຍ. ຈັກຊິເປັນແນວໃດເນາະໂຕນັ້ນ ຍັງບໍ່ເຄີຍໄດ້ນົກຈັກເທື່ອເດ້ ເອົາໄປຕໍ່ນົກຕໍ່ ຫາກະນົກໃໝ່ປີນີ້ເນາະ ເຮົາກະແອບມັນ ເປັນນົກແອບນະ. ມັນເກາະຢູ່ນີ້ ມັນຈຶ່ງຮົ່ມ ທຸກຄົນເອີຍ. ຮົ່ມດີ ເບິ່ງຄັກໆ ທຸກຄົນ ເບິ່ງ ໃສ່ລະເບື້ອງປະຕູມັນ ກິນເບື້ອງປະຕູມັນມາກ່ອນ ເປີດ ຢູ່ນີ້ຍັງແຈ້ງເນາະ ໃຫ້ FC ທຸກຄົນເບິ່ງເນາະວ່າ ແກ່ນໝາກກະອັນນັ້ນເນາະ ແຕ່ວ່າເຮົາຝາກໃຫ້ບໍ່ໄດ້ ມາເອົາຈຳເຮືອນແລ້ວເອົາໄດ້ທຸກຄົນ. ຊ່ວງນີ້ມັນຈົນເງິນນະທຸກຄົນເອີຍ ຄ່າຝາກກໍປະມານ 100,000 ກີບເນາະ. ມັນກໍຊິຍາກຄ່າຝາກນີ້ທຸກຄົນເອີຍ. ຊ່ວງເຮົາອອກມາໃໝ່ໆ ຫາງຄົບທຸກເສັ້ນທຸກຄົນ ປະມານສອງຂໍ້ມືນີ້ ເອົາອອກມາໃໝ່ ຫາງມັນປົ່ງນະ ມາໃສ່ຍ່າງແນວນີ້ແຫຼະຫັກນະ ມັນຕື່ນຄົນນະ ປະແຄມທາງນີ້ ວ່າຊິໃຫ້ມັນຄຸ້ນຄືເກົ່ານະ ກະຍັງແຫ່ຄືເກົ່າເນາະ ປະມານປີສອງປີພຸ້ນແຫຼະ ນົກປ່ານະ. ອັນນີ້ຫາກະໄດ້ປະມານຈັກເດືອນລະ 8-9 ເດືອນນີ້ ແຕ່ມັນກະແຫ່ເລີຍເນາະນີ້. ກິນເກັ່ງເນາະ ນົກນີ້ ກິນຕະຫຼອດ ກິນແລ້ວຂີ້ ກິນແລ້ວຂີ້ ທຸກຄົນເອີຍ. ກະບໍ່ງາມເນາະ ແຕ່ກະຄັນໃຜສົນໃຈແທ້ໆ ກະຕິດຕໍ່ເຮົາມາໄດ້ເນາະ ເອົາໄດ້ເນາະທຸກຄົນ. ບໍ່ຕົວະ ບໍ່ນັ້ນດອກທຸກຄົນເອີຍ. ໃຜຊິຢາກໄດ້ລະມາເອົາໂລດ ຈຳເຮືອນໂລດ ຄອມເມັນເຂົ້າມາເນາະ. ໂອເຄເນາະທຸກຄົນ ຄລິບນີ້ກະມາອັບເດດໃຫ້ເບິ່ງແຫຼະທຸກຄົນ ເລັກໆນ້ອຍໆເນາະ. ກະຝາກ FC ທຸກຄົນເຂົ້າມາເບິ່ງກະກົດໄລກົດແຊແດ່ເດີທຸກຄົນ. ກະແລ້ວເນາະທຸກຄົນເນາະ ກະມື້ໜ້າແຄນອ້າຍເອົາມາສົ່ງ ຈຶ່ງໄປເຮັດຄລິບໄປຕໍ່ນົກ ໄປຕໍ່ຢູ່ຫຼັງບ້ານແຫຼະ. ຊ່ວງນີ້ທີມງານຍັງຄາວຽກເນາະທຸກຄົນ. ເອົາ ກະເຮົາກະຊິປິດຄລິບລົງພຽງເທົ່ານີ້ເນາະທຸກຄົນ.